ສະບາຍດີ, 1 ນາທີກັບຈອກໜ້ອຍ EP ນີ້ກໍຢູ່ທີ່ວິທະຍາໄລກະສິກຳ ແລະ ປ່າໄມ້ຈຳປາສັກ, ເຊິ່ງທາງເພິ່ນໄດ້ຈັດພິທີປະດັບຫຼຽນການລະນຶກ 50 ປີ ແລະ ປະກາດພະນັກງານຮັບອຸດໜູນບຳນານ ຕາມຂໍ້ຕົກລົງວ່າດ້ວຍການອະນຸມັດໃຫ້ພະນັກງານລັດຖະກອນທີ່ປະຈຳການ ແລະ ພະນັກງານບຳນານຂອງວິທະຍາໄລກະສິກຳ ແລະ ປ່າໄມ້ ຮັບຫຼຽນການລະນຶກ 50 ປີຂອງຊາດລາວ ຈຳນວນ 42 ທ່ານ, ຍິງ 17 ທ່ານ ແລະ ອະນຸມັດໃຫ້ພະນັກງານລັດຖະກອນຮັບອຸດໜູນບຳນານ ສີ່ທ່ານ. ເຊິ່ງພາຍຫຼັງສຳເລັດພິທີປະດັບຫຼຽນ ແລະ ອະນຸມັດໃຫ້ພັກການຮັບອຸດໜູນບຳນານແລ້ວ, ທ່ານ ຄຳ ນິລະວົງ ກຳມະການພັກແຂວງ, ຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ ກໍໄດ້ມີຄຳເຫັນໂອ້ລົມ, ເຊິ່ງທ່ານໄດ້ຊົມເຊີຍ ແລະ ຂອບໃຈຜົນງານອັນທຸ່ມເທຂອງຄູອາຈານ ແລະ ພະນັກງານທີ່ໄດ້ປະກອບສ່ວນຢ່າງຕໍ່ເນື່ອງ ໃນການພັດທະນາວຽກງານການສຶກສາ, ກະສິກຳ ແລະ ປ່າໄມ້ຂອງແຂວງ, ພ້ອມທັງອວຍພອນໃຫ້ພະນັກງານທີ່ຮັບອຸດໜູນບຳນານມີສຸຂະພາບແຂງແຮງ ແລະ ດຳລົງຊີວິດຢ່າງມີຄວາມສຸກນັ້ນເອງ.